ໄປ ຍັງ ຍັງ ຍັງ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມາຕໍ່ EP 2 ທຸກຄົນ ຄືວ່າຢາມມອງເຮົາຕໍ່ນະທຸກຄົນເນາະ. ຕອນນີ້ເຮົາກະກຳລັງຢາມໄດ້ເຄິ່ງໜຶ່ງທຸກຄົນເນາະ ກະໝານຫຼາຍເຕີບແລ້ວ ເຄິ່ງໜຶ່ງກະດີ ຍັງອີກເຄິ່ງໜຶ່ງເນາະ. ໄປລຸ້ນກັນວ່າຊິໝານຫຼືບໍ່ໝານເນາະ. ຂອງເຮົາກະຊິບໍ່ຖືກວ່າ ຖືກກະພຸແລ້ວແຫຼະ. ມອງ 10 ເຊັນຕິຕອນນີ້ ບໍ່ປາກຫຼອກ ບໍ່ປາກຫຼອກ. ໂອ້ ປາປົກຊ້ຳ ແມ່ນປາປາກ. ປາຫຼອກງິ້ວ ບໍ່ ປາຫຼອກງິ້ວໃຫຍ່ ປາຄໍລັບນະນີ້ ປາຕາໄຊກະແມ່ນ. ຜູ້ໃດເຈັບໃດໄຂ້ນີ້ ຄໍລັບຂອງກິນຂອງຢາກນີ້ ກິນໄດ້ເບິດປາ. ລຽບຮ້ອຍອີກແລ້ວໂຕໜຶ່ງທຸກຄົນເອີຍ ປະມານໂລປາຍ 2 ໂລເນາະ 2 ໂລພຸ້ນແຫຼະທຸກຄົນເອີຍ. ໃຫຍ່ໆ ທຸກຄົນ ໃຫຍ່ໆ ນວນຈັນຄືເກົ່ານີ້. ໂອ້ ນຶກວ່າບໍ່ຖືກທຸກຄົນ. ໂອ້ຍ ໂອ້ ຍາວຂະຫຼາດເລີຍ ປະມານສອກໜຶ່ງພຸ້ນເດ້ ສອກໜຶ່ງພໍດີ. ໂຕກ່ອນຫັ້ນໃຫຍ່ກວ່ານີ້ເນາະ ນີ້ ໂຕໃຫຍ່ກວ່າຊຸດກ່ອນ ປະມານ ຄັນເວົ້າພວກກະ 5 ໂລໂລດນະ ຊຸດກ່ອນ. ນີ້ ໂຕໃນກະສອບ ນີ້ ຍັງດີດຢູ່ນີ້. ຊັອດເດັດແລ້ວ ໄດ້ຊັອດເດັດແລ້ວ. ໃສ່ເບິ່ງ ຕະໜາງ ຂຶ້ນເຮືອແລ້ວ ເປັນຫຍັງຫຼອກ ຂຶ້ນເຮືອແລ້ວ. ແຕ່ແກງມັນກະລົງນ້ຳຄືເກົ່າຫັ້ນແຫຼະ. ໄມ້ຜ່ານມອງເລີຍເຮັດນີ້. ຂໍຕາໜຶ່ງ. ປາໃຫຍ່ຕ້ອງເສຍສະຫຼະມອງຕາໜຶ່ງເດ້. ຮຽບຮ້ອຍ ນີ້ສອງໂຕ ໂຕແລກໃຫຍ່ອີ່ຫຼີ ໂຕແລກ. ໂຕທີສອງນີ້ກະປະມານ 2 ໂລນີ້ແຫຼະ ຖືວ່າໂລກວ່າເນາະ. ຖືກມອງ 10 ເຊັນທຸກຄົນ. ໄປລຸ້ນກັນຕໍ່ບາດນີ້ ມອງເຮົາກະຍັງບໍ່ຫຼາຍ ມອງໃຫຍ່ນີ້ຍັງຫົວໜຶ່ງນີ້ ແຕ່ວ່າຫົວດຽວນີ້ ເຫຼືອນັ້ນຍັງແຕ່ມອງນ້ອຍສອງຫົວເນາະ. ສົມຊື່ວ່າວາງຟົດອີ່ຫຼີທຸກຄົນ ຟົດບົກໆໆໆ ຄືໝໍ້ນ້ຳຮ້ອນນີ້ ນີ້ ຟົດຂຶ້ນມາ. ໂອ້ ສົມຊື່ວ່າວາງຟົດອີ່ຫຼີເດ້. ຟົດແຕ່ບ່ອນດຽວເນາະ ແຕ່ລະບ່ອນບໍ່ຟົດນີ້ ສົງໄສນຶກວ່າປາມັນເດັ່ນບໍ່ຈັກທຸກຄົນເອີຍ ຫຼືວ່າດິນມັນ ປາມັນກິນດິນເນາະ ມັນດູດດິນ. ຟົດຂຶ້ນມາບົກເບກ ບົກເບກ ບົກເບກ ແມ່ນເບິດ ແຕ່ປາບໍ່ຖືກມອງນີ້. ເອົາເບິ່ງ ປອກ 8 ຫຼືປອກ 9 ນີ້ ຫົວໃຫຍ່ຫຼັງສຸດທ້າຍເດ້ ຫົວສຸດທ້າຍນະ ໄດ້ປອກ 9 ໄຄຕິ. ແປກວ່ານ້ຳຟົດແຕ່ບ່ອນດຽວ ມື້ນີ້ກະຟົດນີ້. ໂອ້ຍ ເບິ່ງ ນີ້ ປາໃຫຍ່ມັນຢູ່ເທິກ. ປາບໍ່ຕຶກໆ ໂອ້ ປາອີ່ດີ. ໂອ້ຍ ທ້ອງກະຈັບໄກ່ລະ. ເມື່ອຈີ່ປາປັ້ນກິນເຂົ້າກ່ອນແດ່ເມື່ອນ. ລາບປາເຮົາຄືຊິໄດ້ກິນມື້ແລງພຸ້ນແຫຼະ. ເຮັດປາແລ້ວພຸ້ນແຫຼະ. ເອົາເລີຍບໍ່? ໂອເຄ ເຮັດລາບປາແຊບໆກິນເບິ່ງ. ທາງຫຼັງກໍດຶງ ທາງໜ້າກໍດຶງ. ກໍອີກແລ້ວ. ໂອ້ຍ ເຮືອຍັງມາກໍແຕ່ໝ້ອງ. ໂອ້ ນີ້ຕົວໜຶ່ງ. ໂອ້ ປາຈາດ. ເອົາໄປເລີຍບໍ່? ໄປເລີຍບໍ່? ດຽວປົດປາກ່ອນ. ປົດເອົາປາກ່ອນ. ໂອ້ ເກືອບໄປ. ປາລູກງິ້ວ ປາລູກງິ້ວ. ເຮີ້ຍ ອອກແລ້ວ. ໂອ້ຍ ງົວບັກໃຫຍ່ ປາຊິເອົາມາຖືກ. ນີ້ ຕົວນີ້ບໍ່ຈັກມັນເອົາພັນ. ປາຂີ້ເຫຍ. 10 ບາດດຽວ. 10 ໂມງຍັງແຫຼະ. ໂອ້ ພໍຫິວເຂົ້າເລິກ ພໍຫິວເຂົ້າ. ເໝືອກເພິ່ນກໍຫຼາຍໆ ປານີ້. ປາຂີ້ເຫຍ ຕົວນີ້ກໍຊິເອົາ ຊິເອົາກະເອົາເບິດ ຂໍແຕ່ຖືກ. ຕົວນີ້ກໍປາຫຼອກງິ້ວ ຫຼືວ່າປາຕາໄຊຫັ້ນແຫຼະທຸກຄົນເອີຍ. ຕັ້ງແຕ່ 7 ໂມງ ຈົນຮອດ 10 ໂມງ ທັນໄດ້ກິນເຂົ້າທຸກຄົນເອີຍ. ເຂົ້າເຊົ້າເປັນເຂົ້າເພນ. ຍັງບໍ່ຫຼາຍດອກ ຍັງອີກຫົວໜຶ່ງ ຫົວສຸດທ້າຍເດ້ ນີ້ ຫົວສຸດທ້າຍ ຈັບກໍຖືກໂລດເດ້. ນີ້ ຫົວສຸດທ້າຍ ຈັບກໍຖືກໂລດນີ້. ປາຕົວນີ້ແຫຼະ ຊິເຮັດລາບກິນມື້ນີ້. ເອົາບໍ່ ເຮັດຫຼາຍໆ ກິນບໍ່ເບິດເດ້ ສາມຄົນ. ເກາະຫຍັງ ປາໄວ້ນີ້ກ່ອນ ເກາະກໍດີ ປົດເອົາປາກ່ອນ. ມາຖືມອງຂາດນີ້ດອກ ປາຫຼອກງິ້ວ. ເຮັດປາຫຼອກງິ້ວຄັກຄືກັນ. ໂອ້ ເວົ້າເລື່ອງລາບປາ ຄິດຢາກກັນແລ້ວບາດນີ້. ໂອ້ ມີແຕ່ປາຫຼອກງິ້ວເລີຍມາທາງນີ້. ຖືວ່າຫົວສຸດທ້າຍກັບໂຕສຸດທ້າຍແລ້ວບາດນີ້. ນີ້ ຫຼອກງິ້ວຄືເກົ່າ ຫຼອກງິ້ວຄືເກົ່າ. ນີ້ ຫົວສຸດທ້າຍ ໂຕສຸດທ້າຍພ້ອມ. ມັນອອກຈາກເຮີນີ້ແທ້ປາ. ໄປ ບາດນີ້ ສຳເລັດເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ກໍຄືໝານມື້ນີ້ທຸກຄົນເນາະ ໝານບັກສອງໂຕຫັ້ນແຫຼະ ນວນຈັນທຸກຄົນເອີຍເນາະ. ໂຕໜຶ່ງກໍປະມານ ໄລ່ແລ້ວກໍ 5 ໂລນະ ໂຕໃຫຍ່ ໂຕນ້ອຍກໍປະມານ 2 ໂລເນາະ. ໂອ້ ຖືວ່າເຮົາກໍຊິໄປຂຶ້ນຮ້ານຍ່າງແຫ້ງເມືອຄືເກົ່າຫັ້ນແຫຼະເນາະ ແຕ່ວ່າເຮົາຊິກິນປານ້ອຍນະ. ຫ້ວຍ ອີຫຍັງຂາວໆນະ ປາຖືກມອງເຮົາບໍ່ຈັກ. ຮະ ປອມບໍ່? ບໍ່ໄດ້ໃສ່ນະ ປອມ ປາຖືກຫັ້ນນີ້. ໂອ້ ປາຖືກອີກແລ້ວທຸກຄົນ ມອງໃຫຍ່ ມອງໃຫຍ່ນະເນາະ. ແມ່ນບໍ່ ມອງໃຫຍ່? ເອີ ມອງໃຫຍ່ອີກແລ້ວທຸກຄົນ. ໂອ້ ຍາມໄປວັນເສົາບໍ່ເຫັນຖືກເດ້ທຸກຄົນ ມາຖືກໃໝ່ອີກ. ແມ່ນບໍ່ລະ? ເອີ ແມ່ນໆໆ ຂາວເຫຍື້ອ ຂາວເຫຍື້ອ. ເອົາສວນເລີຍບໍ່? ໂອ້ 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 ຖືກມອງນ້ອຍທຸກຄົນ. ວ່າຊິໃຫ້ ບັດກັບເມືອຖືກນີ້ນະ ມອງນ້ອຍ ມອງໃນບົວນີ້ທຸກຄົນເອີຍ. ນີ້ ນີ້ ເອົາ ຖືກກະຖັງແລ້ວ ຖືວ່າຮຽບຮ້ອຍ. ດຽວມາຂາວໆ ເຂົາວ່າແມ່ນບໍ່? ຖືກລ້າງແລ້ວທຸກຄົນ ຮຽບຮ້ອຍ ຮຽບຮ້ອຍ. ນີ້ ເປັນຫຍັງ ເຂົາອັນນີ້ນະ ກ່ຽວໄວ້ນຳລ້າງນີ້ເນາະ ປົດອອກແຕ່ມອງເນາະ. ໂອ້ຍ ຂາດອອກເລີຍຕິ. ເຊືອກນີ້ແຫຼະຊິຜູກພຸ້ນໂລດ ມັນແນ່ໃຈນີ້. ໂອ້ຍ ເອັນຂາກັບຕີນ ໂຕນີ້ກໍປະມານ 3 ໂລທຸກຄົນ. ເອີຍ ມອງໃຫຍ່ບໍ່ຖືກ ມາຖືກມອງນ້ອຍທຸກຄົນເອີຍ. ນີ້ ແບ່ງມອງກ່ອນ ສາມແຕ້ມ ສາມແຕ້ມມື້ນີ້ທຸກຄົນ. ນວນຈັນ ໂຕແລກຫັ້ນປະມານ 5 ໂລ ໂຕທີສອງຫັ້ນປະມານ 2 ໂລນະ ໂຕທີສາມນີ້ປະມານ 3 ໂລທຸກຄົນເອີຍເນາະ. ແຕ່ວ່າໂຕຫັ້ນໃຫຍ່ນ້ອຍຫຼຸດກັນເລີຍ ລຽນໆ ລຽນໆກັນຂຶ້ນເລີຍ. ໜ້າຊິໄດ້ໂຕທີສີ່ທຸກຄົນເອີຍ ໄດ້ 4 ໂລ ໂຕທີສີ່ໜ້າຊິໄດ້ເນາະ. ເອົາ ຖືວ່າເຮົາກໍໝານຕອນກັບເມືອອີກໂຕໜຶ່ງ ຖືວ່າສົມບູນ ຢູ່ສາມຄົນມື້ນີ້. ໂອ້ຍ ຄັນຢູ່ໄດ້ຫຼາຍຄົນທຸກຄົນເອີຍ ມ່ວນຂະໜາດມື້ນີ້ ສ່ຳຊິກິນ. ໂອ້ ເຊັງໆແດ່ທີມງານເຮົາ ຄັນວ່າໝານແນວນີ້ນະທຸກຄົນ. ໂອ້ ເອົາ ກຳລັງຊິຮອດທັບເຮົາແລ້ວທຸກຄົນເອີຍ ບາດນີ້. ນີ້ ເອີຍ ບ່າວສັນຍາມາແລ້ວບໍ່ເດ? ໂອ້ ອາບນ້ຳແລ້ວບ່າວສັນຍາ. ໂອ້ຍ ເກັບເຂົ້າປາກ່ອນ. ປານ້ອຍມັນເອົາເຂົ້າບໍ່ໄດ້ທຸກຄົນ ເພາະວ່າມັນຕິດປາໃຫຍ່ຢູ່ໃນ. ເຮົາຕ້ອງນັ່ງໄວ້ ຖ້າບໍ່ນັ່ງມັນອາດຈະມີສິດໂດດອອກໄດ້ນະ ເພາະວ່າປາມັນຍັງເປັນເບິດຄູ່ໂຕ. ຫ້ວຍ ກວ່າວານນີ້ຢູ່ໃດເດີ? ເອົາ ຈະເອົາເລີຍໂຕນັ້ນເດີ. ໂອ້ ໂອ້ ໄດ້ແຕ່ປາໂຕໃຫຍ່ໆ ທຸກຄົນເອີຍ ພຸ້ນ. ໂອ້ ອຶບ ເບິ່ງໄວ້ນີ້ກ່ອນ. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ເຮົາກໍຊິຊາຍເຂົ້າກ່ອນບັດນີ້ ບ່າວສັນຍາເພິ່ນໜຶ້ງເຂົ້າໄວ້ນະເນາະ. ເອົາ ເຮົາຊາຍເຂົ້າແລ້ວ ເຮົາກໍຊິໄປຄົວປູຄົວປາແດ່ຊ່ອຍກັນ ແລ້ວກໍແທ້ໆ ນາຍພານກໍຊິເຮັດກັບເຂົ້າກ່ອນໄດ໋ທຸກຄົນເນາະ. ກໍຄືຊິເຮັດລາບປາກິນ ມື້ນີ້ບໍ່ໄດ້ກິນຫຼາຍມື້ແລ້ວລາບປາ ຫຼືວ່າບໍ່ໄດ້ກິນຫຼາຍຄັ້ງແລ້ວນະ. ກຳລັງຊິມາເຮັດກິນທຸກຄົນເອີຍ. ເຂົ້າຮ້ອນໆ ລາບປາກິນມື້ນີ້ ບາ ເບິດເທົ່ານັ້ນແຫຼະທຸກຄົນເອີຍ. ຢູ່ໜ້ອຍຄົນ ເຂົ້າກະໜຶ້ງກະຈົນກິນບໍ່ເບິດ. ໂອ້ ວ່າຊິກິນເຂົ້າໃຫ້ມັນເບິດທຸກຄົນເອີຍ. ຄິດຮອດທີມງານເຮົາເດ້ ໝານປາແນວນີ້. ປາເຮົາກໍໄດ້ຫຼາຍເຕີບແລ້ວປາເຮົາ. ນີ້ປາໃຫ້ລາບຫັ້ນ. ເທົ່າໃດ? ນີ້ ນີ້ ເລືອກມາ ພໍແລ້ວ ສອງໂຕພໍບໍ່? ໂອ້ຍ ໂອ້ ເອົາອີກເປັນຫຍັງໂຕໜຶ່ງ? ໃຈບໍ່ລະ? ເຮັດເປັນຄົນເລີຍ. ໃຈບໍ່? ນີ້ບໍ່? ເອົາສາມໂຕ ນີ້ແຫຼະ ຫົວໜ້າທີມໃຫ້ລາບປາສາມໂຕນີ້ທຸກຄົນ. ປາຫຍັງ? ປາຂີ້ກະເພີເນາະ ຫຼືວ່າປານົກເຂົານະທຸກຄົນ. ບ້ານນາຍພານເອີ້ນປານົກເຂົານະ. ນີ້ ນີ້ ສ່ວນບ່າວສັນຍາເພິ່ນກໍເຮັດໄດ້ ບັກ 5 ໂລ ບັກ 3 ໂລ ບັກ 2 ໂລ ຢູ່ນຳກັນເບິດສາມໂຕທຸກຄົນ. ຢູ່ສາມຄົນໄດ້ສາມໂຕ ຄັນຢູ່ສີ່ຄົນອາດຈະໄດ້ສີ່ໂຕນະ. ນີ້ຄື ເອົາເຮັດຄັກໆເດີ. ຫ້ວຍ ໂຕລະ ຂາຍນີ້ໂຕລະ 200,000 ໄດ້ເດ້ເນາະ. ໄດ້ແລ້ວ 200,000 ນີ້ ໂຕລະ 200,000 ໄດ້ນີ້. ໂຕນີ້ກໍແສນປາຍນີ້. ສ່ວນນາຍພານກໍຊິມາຄົວປາ ແລ້ວກໍພັກລາບທຸກຄົນເອີຍ ບາດນີ້. ສາມຄົນເຮັດສາມໂຕອີກ ເຮັດລາບນີ້ ຊິບໍ່ເບິດບໍ່? ຄົນລະໂຕ ເວົ້າສ່ຳເພິ່ນກິນເກັ່ງເນາະ ຄົນລະໂຕ. ໂອ້ຍ ສ່ຳເພິ່ນ ນີ້ ທຳຄວາມສະອາດມັນກ່ອນ. ເຮົາຈະເອົາແຕ່ແບບນີ້ນະເຮັດທຸກຄົນ ເອົາແຕ່ຊີ້ນມັນເຮັດເນາະ. ໂອ້ ແລ້ວໝູນ້ອຍສອງໂຕບໍ? ເອົາມາຄົບເອົາ. ໄດ້ຢູ່ໃສເດເນາະ? ໂຕລະ 4 ໂລ ງົວໂຕລະ 4 ໂລ. ມັນໂຕໃຫຍ່ແທ້ ໂຕລະ 4 ໂລ. ເມືອແຫຼະ ມື້ອື່ນກໍເມືອ. ມີໄຂ່ເດີປານີ້. ໝັ້ນໃຈຢູ່ນິດໜຶ່ງບໍ່? ຮ້າຍໃຫ້ຄຽງອີກກ່ອນຈັກບາດ ບໍ່ໄດ້ຮ້າຍໃຫ້ຄຽງເຫິງໃດນີ້. ໂອ້ ຂີ້ຄຽງຕິດວ່ະ. ເອົາໝຸນອອກ ປາບໍ່ມີກ້າງ. ຕົວນີ້ຊອຍໃສ່ເອົາ ເອົາສັນຍາເພິ່ນວ່າຢາກຊອຍປູດໆໆໃສ່. ເຮັດຕອນໃຫຍ່ນຳ ຕອນນ້ອຍນຳ ຫຼາຍເຕີບທຸກຄົນເອີຍເນາະ. ຜັກບໍ່ໝຸ່ນດອກ ຜັກບໍ່ໄດ້ໝຸ່ນປານໃດ ເພາະວ່າມັນກໍບໍ່ຄ່ອຍມີກ້າງປານໃດດອກນີ້. ພໍດີຊ່ຳນີ້. ຜັກໝຸນຫຼາຍ ໂອ້ຍ ຂີ້ຂຽງຫຼາຍ. ຕົ້ມນ້ຳ ເຮົາຊິຕົ້ມຫົວປາ ຫຼືວ່າລວກນ້ຳປາແດກນຳທຸກຄົນເລີຍເນາະ. ຍັງ ນ້ຳປາແດກເຮົາຍັງບໍ່ທັນລວກ. ໃສ່ເກືອນຳໜ້ອຍໜຶ່ງເດ້ທຸກຄົນ ເພາະໃຫ້ມັນນົວເນາະ. ຖ້ານ້ຳຮ້ອນເຮົາຈັ່ງຊິລວກນ້ຳຫຼາຍໆເດີ ເພື່ອນ້ຳມັນຈະເຢັນນະ. ຖ້າເຮົາເຮັດລາບນີ້ ເຮົາລວກປາແດກແລ້ວກໍໃຫ້ນ້ຳປາແດກເຢັນກ່ອນ ເຮົາຈັ່ງເຮັດທຸກຄົນເລີຍເນາະ. ໃຫຍ່ອີ່ຫຼີ ໄດ້ຊ່ຳນີ້ຫັ້ນປະມານ 10 ໂຕນີ້ ປະ ສາມຄົນນີ້ຄືຊິອຸດົມສົມບູນດີທຸກຄົນເອີຍ. ພໍດີທຸກຄົນເອີຍ ສາມໂຕ ພໍດີເຕັມໝໍ້ພໍດີ. ລວກນ້ຳປາແດກກ່ອນມັນ. ໂອ້ຍ ໃສ່ມັນຫຼາຍໆໂລດ. ປະໄວ້ມັນເຢັນກ່ອນທຸກຄົນ ເພື່ອມັນຊິເຢັນເຫິງເຕີບເລີຍນີ້. ສະບາຍ ແຕ່ມີຜັກຫອມປູກໄວ້. ຂ້ອຍເຮັດລາບກໍງ່າຍທຸກຄົນເອີຍ. ມາຖ້ຽວໜ້າຊິເອົາຫອມຜັກຊີມາຫວ່ານໄວ້. ເຮົາຈະຕຳປາລະອຽດກ່ອນທຸກຄົນເອີຍ. ຊາມຕຳຖ້າ ຊາມນ້ຳເຮົາເຢັນເນາະ. ສາກກະເບືອເຮົາ ໄປ ຍັງ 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 ທັນໄດ້ເອືອບເລີຍ. ໂອ້ ແຄະ ອັນນີ້ໜຽວດີຫວາ. ເອົາເຜັດບໍ່? ເຜັດໄດ້ລາບເນາະ. ໂອ້ ສ່ຳຢູ່ບ້ານທຸກຄົນເອີຍ ຢູ່ເຊນວນນີ້ກໍດີ ຢາກກິນຫຍັງໄດ້ກິນ ເຄື່ອງເຮົາມີຄົບເດ້. ໄດ້ນາຍພັນແລ້ວລະບໍ່ນີ້ຮະ? ໃກ້ແລ້ວ ໃກ້ແລ້ວ. ໂອ້ຍ ຫິວເຂົ້າລະໄດ໋. ຫິວແລ້ວບໍ່? ໂອ້ຍ ສາຍຊິພົດ ສາຍຊິພົດ. ໂອ້ຍ ຫິວຍ້ອນໄປຫາຜັກບົ່ວຫັ້ນແຫຼະ. ຫາໃນໃສກໍບໍ່ເຫັນບໍ່? ດຽວບັດເມືອນະ ຊິໃຫ້ເບິ່ງເດີ ເຈາະໆ ລົດຕາມຫົນທາງ. ໂອເຄ ໂອເຄ ມີແຕ່ໃສ່ຫົວຜັກບົວຫັ້ນແຫຼະ. ແຕ່ບໍ່ທັນໄດ້ຊີມເດ້ ຈັ່ງໃດລະ? ຫິວເຂົ້າແລ້ວບໍ່? ວ່າສັນຍາເພິ່ນກໍຫິວເຂົ້າແລ້ວ. ໃຄແຕ່ວ່າອາກາດມັນເຢັນ ນ້ຳມັນເຢັນໄວ. ຍ່າງ ຍ່າງ ຍ່າງ. ຂ້ອຍຢ້ານພານທອງເຫຼືອງເຮັດບໍ່ຈັກ. ບໍ່ເຫັນໃດ. ໄດ້ທີ່ແມ່ກະລາມຕີແລ້ວເດ້ ເຢັນແລ້ວບໍ່? ໂອ້ ຍັງອຸ່ນ ຄືຊິໄດ້ຢູ່ດອກ. ໂອ້ຍ ຄືຊິແຊບເນາະ ນາຍພານເນາະ. ບໍ່ໄດ. ຈັກຊິແຊບບໍ່ແຊບທຸກຄົນເອີຍ ກໍບໍ່ໄດ້ຄ່ອຍເຮັດລາບປາດອກ ບໍ່ເຄີຍເຮັດ ແຕ່ວ່າບໍ່ເຄີຍເຮັດຢູ່ເທື່ອໜຶ່ງສອງເທື່ອນີ້ແຫຼະ. ໂອ້ ສາມໂຕຄືຫຼາຍແທ້ວະ. ໂອ້ ໜຽວແຮງອີ່ຫຼີ ຕີຈົນຊິບໍ່ໄປ. ຄຳເຂົ້າຕຸ້ຍຊິບໍ່ຫັກດອກບໍ່ນີ້. ຊົງຊິເຜັດວະ. ໂອ້ຍ ເຮັດລາບແລ້ວກໍເອົາຂີ້ປານວນຈັນໃສ່ອີກ ແຮງຄັກກວ່າເກົ່າທຸກຄົນເອີຍ. ໂອ້ ບໍ່ຈັກຫຼາຍວ່າເລີຍກັບເຂົ້າເຮົາ ເສຍດາຍແຕ່ທີມງານເຮົາເມືອເບິດ. ຄັນທີມງານເຮົາບໍ່ເມືອນີ້ຄັກແທ້ນີ້ ມັນຈະອອກຂົມໆຈັກໜ້ອຍນີ້ ເບິດເທົ່ານັ້ນ. ນີ້ຄົນໃສ່ກັນ ໂອ້ຍ ໝຸນມັນທັບໝໍ້ເລີຍບາດນີ້. ນີ້ແຫຼະ ສຸກຢູ່ໃນເມືອງຄົນນີ້ ມີແຕ່ກິນກັບນອນຢູ່ປ່ານີ້ທຸກຄົນເອີຍ. ຄືຕາຍ ເມຍໄດ້ຍິນຜູ້ດີ ເມຍຊິຮ້າຍ ເມຍຊິປະ. ໃຜໄດ້ຍິນກໍຢ່າບອກເມຍນາຍພານເດີ ຢ້ານເມຍນາຍພານປະເດ້. ນອນແຕ່ປ່າຫຼາຍນີ້ ຫ້ວຍ ເມຍປະດີເດ້ທຸກຄົນເອີຍ. ໂອ້ ເສຍດາຍແຕ່ເຂົ້າ ເປັນເຂົ້າເກົ່ານັ້ນ. ໂອ້ຍ ເຂົ້າຫົວໜ້າທີມ. ໂອ້ຍ ຄຳເຂົ້າຫັກເລີຍເຄິ່ງໜຶ່ງ. ແນວມັນບໍ່ກັດດິບໆເນາະ. ສະມາແຊບເລີຍ. ເອົາມາໄດ້. ຂະໜາດຊີມໄດ້ຫ້າຄຳ ຊີມກ່ອນ. ເປັນໄດນາຍພານ ແຊບຢູ່ບໍ່? ມັນແຊບນີ້ ຫ້າຄຳນະຊີມ. ຫ້າຄຳເບິ່ງ ຊີມລອງເບິ່ງ. ຊີມເຂົ້າວະ. ໂອ້ ຄັກເລີຍ. ໂອ້ຍ ກັບເຂົ້າເຮົາ ໂຕນີ້ກໍແຊບ ແຊບສົມຄວນເດີນີ້. ເອົ້າ ນີ້ ແຊບບໍ່? ຂີ້ປາກໍແຊບ. ນີ້ ໜ້າປາກໍແຮງແຊບທຸກຄົນ. ຕົ້ມປານີ້ບໍ່ໄດ້ຊີມເດ້ ບ່າວສັນຍາຊີມ ຈັກແຊບບໍ່ແຊບເນາະ. ເອົ້າ ພຸ້ນແຫຼະ ບາດກິນພຸ້ນແຫຼະ ຈັ່ງຊິແຊບທຸກຄົນເອີຍ. ມາ ມາ ທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້າແລ້ວທຸກຄົນເອີຍເນາະ. ໂອ້ ອາຫານມື້ນີ້ພິລຶກເລີດລ້ຳທຸກຄົນເອີຍ ກໍມີເທິງລາບປາ ແລ້ວກໍທີ່ສຳຄັນອີ່ຫຼີ 11 ໂມງ 10 ນາທີເລີຍ ກິນເຂົ້າເຊົ້າ. ທີ່ສຳຄັນທີ່ສຸດອີ່ຫຼີກໍຄື ອູຂີ້ປານວນຈັນທຸກຄົນເອີຍເນາະ. 11 ໂມງ 10 ນາທີ. 11 ໂມງ 10 ນາທີ. ສຳຄັນເບິດສອງຢ່າງ ເທິງລາບປາ ເທິງອູຂີ້ປາ ແລ້ວກໍເທິງຕົ້ມ ເບິດສາມຢ່າງທຸກຄົນ. ໂອ້ຍ ເສຍດາຍແຕ່ທີມງານເຮົາເມືອກ່ອນເດ້. ຄິດຮອດທີມງານເຮົາເດ້ບັດນີ້. ຜັກກາດກໍມີທຸກຄົນ ຜັກກາດປ່ານະ. ເຮັດກິນຫວາ ນີ້. ເບິ່ງສະພາບມັນຕິ ເອົາບໍ່ຊິກິນ. ສະພາບມັນ ບໍ່ ເອົາເບິ່ງໃຫຍ່ ເປັນສີໃດ. ກາກນີ້ໃດ. ໂອ້ ກາກນີ້ຫວາ. ແມ່ນແຫຼະ. ລອງແບບນັ້ນກໍກິນໄດ້ນະ ແຕ່ບໍ່ມີກາກນະ. ຈ້ຳນີ້ກໍມາຈ້ຳລາບ. ເອົາເພິ່ນກັນມັນໄດ້. ໂອ້ ເອົາເບິດໃດ ເປັນພາມທ້ອງແຕກເລີຍ. ຄັກດີ ຄັກດີ. ຂີ້ປານວນຈັນກໍແຊບ. ທີມງານເຮົາກໍເຮັດເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ ເອົາຂຶ້ນຮ້ານຂຶ້ນຫຍັງເປັນທີ່ຮຽບຮ້ອຍນະ. ອຸງອາດກວ່າໝູ່ກໍຄືສາມໂຕຫັ້ນແຫຼະ ສາມພະເອກທຸກຄົນເນາະ ໜຶ່ງ ສອງ ສາມ ມີແຕ່ແຜ່ນໃຫຍ່ໆເລີຍ. ເອົາອອກມອງຫັ້ນກໍດີ. ຂີ້ປາກໍໄດ້ຫຼາຍເຕີບເລີຍ ນີ້ ຖ້ວຍໜຶ່ງເລີຍ ຂີ້ປາເຮົາ. ກະບ່າວສັນຍາເພິ່ນຊິເຮັດເນາະ ຂີ້ປານີ້. ເພິ່ນ ປາກໍຍັງ ເພິ່ນພັກບໍ່ທັນເບິດນະ ເພິ່ນຊິພັກປາໃສ່ອີກ. ຖືວ່າປູປາໜ້ານ້ຳເຮົາກໍເອົາຂຶ້ນຮ້ານເປັນທີ່ຮຽບຮ້ອຍເບິດແລ້ວທຸກຄົນເອີຍ ຍັງແຕ່ຂີ້ປາເນາະ ບ່າວສັນຍາເພິ່ນຮັບເຮັດເອງເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ນະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເສຍສະຫຼະເວລາຮັບເບິ່ງຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.